າຍດີ ມາເຮັດຢູທູບຢູ່ໜ້າຕະຫຼາດເຊົ້າເນາະ. ນີ້ແມ່ນຕະຫຼາດຊົນເຜົ່າ ຂາຍສິນຄ້າຂອງເພິ່ນ ທັງຊຸມເພິ່ນຂາຍອັນນ່າ ພວກແກ້ວພື້ນເມືອງ ໜ້າໄປສະນີ ໄປສະນີລາວ. ນີ້ພາຂ້າມໄປກິນກາເຟກັນເດີ ກາເຟທີ່ຊິນຸກ ຢ້ຽມຢາມເບິ່ງໄປສະນີ ຢ້ຽມຢາມເບິ່ງການ ອັນນ່າ ຕະຫຼາດຂອງ ຕະຫຼາດເຊົ້າມໍນີ້ເປັນຈັ່ງໃດ ຊ່ວງໂຄວິດນີ້. ລົດກໍຫຼາຍແທ້ໆ ລໍຖ້າຂ້າມທາງ. ເອົາ ໄດ້ລະ ໄດ້ລະ ລົດໝົດລະ. ໄດ້ລະ ໄຟແດງ ຕະຫຼາດເຊົ້ານີ້ ຍັງລົດຫຼາຍຄືເກົ່າຢູ່. ມື້ນີ້ກໍຊຸມຊົນເກົ່າ ໄປສະນີ ຢູ່ວຽງຈັນ ໂຄວິດ ຕິດໂຄວິດ ຍັງງຽບເອົາສ່ຳໃດ. ຕະຫຼາດມີແຕ່ຜູ້ຂາຍ ບໍ່ມີຜູ້ຊື້. ນີ້ ສາວກາເຟສີນຸກ ນັ່ງຍິ້ມຢູ່ນີ້ ບໍ່ມີແຂກ ນັ່ງຕົບຍຸງຢູ່ແມ່ນບໍ່? ມີແຕ່ຜູ້ຂາຍ ບໍ່ມີຜູ້ຊື້ແມ່ນບໍ່? ອັນນີ້ໂຕຢູ່ເພິ່ນທຸບ ທີ່ແມ່ນບໍ່ເຮັດບ່ອນຈອດລົດນັ້ນ ເພາະວ່າເພິ່ນໃຫ້ພວກຢູ່ໂຕຢູ່ນີ້ຂຶ້ນໄປຢູ່ຕຶກໃນໂຕຢູ່ທີ່ວ່າຕຶກຕໍ່ໄປຫັ້ນແມ່ນຄົນບໍ່ຢູ່ເດ້ ແຕ່ກີ້ນະ ໃຫ້ຄົນເຂົ້າໄປຢູ່ພຸ້ນ ເກັບເງິນນັ້ນແຫຼະ. ກໍຄືຊິເຮັດເປັນບ່ອນຈອດລົດ ເກັບເງິນເກັບຄຳໃນຊ່ວງນີ້ ຕະປູຊີມັງຕື່ມ. ຮ້ານກາເຟສີນຸກ ຮ້ານຄ້າປະຈຳເຮົາ ໃຫ້ມາກິນເລື້ອຍໆເນາະ.